ເປັນຈັ່ງໃດແລ້ວກັນນະ. ໂອເຄ 563 ເນາະ. 500 ອີກນະ. ໂອ້ ລືມໃສ່ 500 ບໍ່ເປັນຫຍັງ ຊິເອົາເງິນສົດໃຫ້ 1,000 ກີບ. ເຈົ້າຄືບໍ່ໂອນເລີຍ 500? ໂອນອີກຫວາ? ກໍເຊີນມາໄດ້ໂອນແລ້ວ ໂອນເລີຍຊະ. ບໍ່ຖ່າຍຫວາ? ມາແລ້ວ. ຖືກບໍ່? ເທົ່າໃດ? ເທົ່າໃດ? ຄືບໍ່ນັບຢູ່ເທິງເລີຍ? ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ 865,000. ຖືກແລ້ວ. ໂອເຄ ພີ່ນ້ອງ. ຂອບໃຈເດີ. ກໍຂໍຂອບອົກຂອບໃຈຜູ້ໃຫຍ່ທີ່ຝາກເງິນມາໃຫ້ ແລ້ວກໍເພື່ອໄດ້ຕື່ມນ້ຳມູກນ້ຳມັນ ແລ້ວກໍສົມທົບການເຮັດຫ້ອງນ້ຳໃຫ້ນ້ອງລອຍເພິ່ນ. ກ່ອນອື່ນໝົດຕ້ອງຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ພ້ອມຄອບຄົວ ແລ້ວກໍພ້ອມລູກພ້ອມຫຼານເດີ ສາທຸ. ໂດຍ. ໄດ້ບໍ່? ໄດ້ບໍ່? ກ່ອນອື່ນໝົດກໍຄັບ ທັກທາຍສະຫວັດດີ ແລ້ວກໍສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກໍຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel. ມື້ນີ້ນ້ອງກະຊິມາເຮັດພາລະກິດຕໍ່ ກໍຄືວ່າພາລະກິດມື້ວານນີ້ພວກນ້ອງເຮັດບໍ່ສຳເລັດ ຄືວ່າຊິໄປຝາກໝາກກາເຟໃຫ້ຜູ້ໃຫຍ່ຢູ່ຝັ່ງໄທ ເພິ່ນວ່າຢາກກິນກາເຟສົດ ນ້ອງກໍເລີຍຄິດວ່າຢາກຝາກໃຫ້ນະ. ແລ້ວກະສອງມາຍັງມີອີກຂ່າວດີ ຄືມີງົບສົມທົບການເຮັດຫ້ອງນ້ຳໃຫ້ນ້ອງລອຍເພິ່ນ ແລ້ວກະມີຜູ້ໃຫຍ່ຢູ່ຝັ່ງໄທເພິ່ນຝາກມາໃຫ້ ແລ້ວກະຈັ່ງໃດກໍຂໍຂອບໃຈຜູ້ໃຫຍ່ເດີທີ່ຝາກເງິນມາໃຫ້ ແລ້ວກະເພື່ອສົມທົບ ແລ້ວກະໄວ້ເນື້ອເຊື່ອໃຈນ້ອງ ແລ້ວກະເປັນແບບຄັ້ງແລກໃນຊີວິດເລີຍທີ່ນ້ອງໄດ້ຮັບງົບຈາກຜູ້ໃຫຍ່ ແລ້ວກະເພື່ອໄປຊ່ອຍຕໍ່ຜູ້ອື່ນຫັ້ນນະ. ໄດ້ ໄດ້ລະ. ໂດຍ. ເຕັ້ນນະ. ໂອເຄ ພີ່ນ້ອງເນາະ ຕື່ນເຕັ້ນບໍ່? ໄດ້ແລ້ວ ໂອເຄ ໄປ ພີ່ນ້ອງເອີຍ. ແຕ່ວ່າທຣິບນີ້ກໍໃຫ້ເປັນທຣິບຂອງນ້ອງບອງເລີຍ ເພິ່ນອອກຄລິບເບິດຄລິບເລີຍ. ໄປ ພີ່ນ້ອງ. ໂດຍ. ໄປເອົາໃນກາແຟຢູ່ເຮືອນບ່າວນົງທີ່ຝາກໄວ້ ໂດຍ ມື້ວານນີ້ ແລ້ວກໍເອົາໄປຝາກ ຫຼັງຈາກນັ້ນກໍ ເງິນເອົາແລ້ວບໍ່ ຫຼືວ່າຍັງ? ຫຶ? ເງິນນະເອົາແລ້ວບໍ່ ເງິນທີ່ຜູ້ໃຫຍ່ເພິ່ນຝາກມາ? ຍັງ. ຍັງເນາະ. ແລ້ວກໍແວ່ໄປເອົາເງິນຢູ່ຮ້ານ ແລ້ວຫຼັງຈາກນັ້ນກໍຕິດຕາມວ່າທາງທີມງານເຮົາໄດ້ໄປທາງໃດ ບໍ່ແມ່ນທີມງານດອກ ທາງຊ່ອງເຮົາໄດ້ໄປທາງໃດ. ໄປ. ໂດຍ. ເຈົ້າກໍເວົ້າເລີຍວ່າຕອນນີ້ກຳລັງໄປຫາ ໄປເຮືອນບ່າວນົງ ໄປເອົາກາແຟ. ໄປທາງເຮືອນອ້າຍນົງບັດນີ້. ໄປພີ່ນ້ອງ ຕອນນີ້ຮອດເຮືອນບ່າວນຸ່ງແລ້ວພີ່ນ້ອງເອີຍ ໄປ. ເປີດບໍ່ເກີບນີ້ ພຸ້ນຢູ່ໃນເອື້ອຍນ້ອຍ. ສະບາຍດີເດີເອື້ອຍນ້ອຍ. ສະບາຍດີ. ເຮົາຊິມາເອົາກາເຟຝາກມື້ວານນີ້. ອ້າຍອັນນັ້ນຢູ່ບໍ່? ອ້າຍອະນຸ. ບໍ່ ເພິ່ນໄປ ໄປແລ້ວ. ໂດຍ. ໄປແລ້ວ. ເພິ່ນໄປທາງໃດມື້ນີ້? ເພິ່ນວ່າລົງເມືອບ້ານ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ລົງໄປບ້ານເພິ່ນບໍ່? ແມ່ນ. ໂດຍ ໂດຍ ເອົາ ຂອບໃຈເດີເດີ. ໂດຍ ຂອບໃຈເດີ. ເອົາກາແຟ. ເປັນຫຍັງ ໃຈຈັງ. ມັນບໍ່ມີຫຍັງໄດ້ມາຊື່. ຍາກເອ ເກີບນີ້. ໄປພີ່ນ້ອງ ເຈີກັນບ່ອນຝາກເລີຍ. ຊິຝາກຢູ່ໃສນີ້? ໄຊທານີບໍ່? ໄປສະນີ ໄປສະນີ ໄປສະນີ. ແມ່ນ ຫ້ອງການໄປສະນີ. ໂດຍ. ໄປ ບອກວ່າຮອດແລ້ວ ໄປສະນີລາວ ນີ້ບໍ່? ໂດຍ ໄປສະນີ ນີ້ ລັດວິສາຫະກິດໄປສະນີລາວ ຫ້ອງການໄປສະນີເມືອງທ່າແຕງ. ນີ້ແຫຼະຫ້ອງການໄປສະນີເດີ ຄົນຢູ່ລຸ່ມ. ໄປ. ນ້ອງຄິດແລ້ວໄປທານີ ໄປສະນີ ຫ້ອງການໄປສະນີ ພະນັກງານມີແຕ່ຄົນດຽວ ເພິ່ນບໍ່ຢູ່ ດຽວຊິໂທຫາ ດຽວອ້າຍໂທຫາເພິ່ນກ່ອນ. ຖ່າຍເລີຍບໍ່? ຖ່າຍເລີຍ. ມາຮອດລະ. ໂດຍ ສະບາຍດີເອື້ອຍ ພວກນ້ອງມາຮອດແລ້ວເດີ. ກຳລັງອອກໄປ. ໂດຍ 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 ດຽວພວກນ້ອງຖ້າຢູ່ນີ້ເດີ. ໂອເຄ ພີ່ນ້ອງເອີຍ ລໍຖ້າທາງເອື້ອຍເພິ່ນກ່ອນ. ເປັນຈັ່ງໃດມາຝາກເຄື່ອງຄັ້ງແລກ? ຮູ້ເວົ້າຢູ່ບໍ່? ຍັງບໍ່ທັນຮູ້. ຄັນສົມມຸດເພິ່ນມາຈັ່ງໃດ ນ້ອງຊິວ່າຈັ່ງໃດເອົາ? ກໍມີແຕ່ວ່າຖ້າເບິ່ງຈັກໜ້ອຍນີ້. ໂອເຄ. ເຮົາຊິເວົ້າຫຍັງ? ເຊື່ອວ່າເວົ້າໄດ້ຢູ່ ສູ້ໆ. ໄດ້ຍິນຢູ່ບໍ່? ໄດ້ຍິນຢູ່. ເອົາ ພີ່ນ້ອງ ລໍຖ້າທາງເອື້ອຍ ແລ້ວກໍທາງພະນັກງານເພິ່ນມາກ່ອນ. ນີ້ ທາງເຂົ້າມາຈາກທາງນີ້ ພີ່ນ້ອງເອີຍ. ກໍມາຮອດແລ້ວ ພີ່ນ້ອງເອີຍ. ຮອດແລ້ວ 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 ຮອດແລ້ວ. ສະບາຍດີເດີເອື້ອຍເດີ. ສະບາຍດີເດີເອື້ອຍ. ອັນຝາກອີ່ຫຍັງລະ? ຮະ? ຝາກອີ່ຫຍັງ? ຝາກໝາກກາເຟ. ຝາກໝາກກາເຟ. ໃນກາເຟ. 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 ໂດຍ. ໄດ້ໂທຖາມກ່ອນ ມາຕອບຊິວ່າຈັ່ງໃດ. ເຂົ້າໄປເລີຍບໍ່? ແປັບ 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 ໄປ ໄປນຳບໍ່? ຫວານເດ້ ໂທໄປກິນຮັບ ຍັງໄງເພິ່ນຝາກໃນກາເຟເອື້ອຍ. ໃນກາເຟ ອໍ ກາເຟສົດນີ້ຕິ? ສົດ ກໍສ່ຳວ່າສົດຫັ້ນແຫຼະ. ແກ່ນກາເຟ. ແກ່ນກາເຟໃນ ອັນນີ້ວ່າບໍ່ແມ່ນເປັນຊອງຕິ? ບໍ່ ບໍ່ແມ່ນ ກາເຟສົດ. ແມ່ນ ໂຕກາເຟໂຕເຂົາເຈົ້າສີນັ້ນ. ອັນນ້ອງກໍໃສ່ແກ່ນໃຫ້ລາວຫຼາຍບໍ່? ຮອດໂລບໍ່? ໜ້າຈະຮອດຢູ່ໂລໜຶ່ງ. ຮອດເລີຍ. ຮອດ ຮອດ. ດຽວກ່ອນ. ຈັກໂລ? ຄືບໍ່ຂຶ້ນໂລ? ນ້ຳໜັກບໍ່? ມັນຂຶ້ນແລ້ວ ແບບນ້ຳໜັກ 8 ໂລຕິບໍ່? ໂອ້ 10 ລະ 10 ໂລບໍ່ນີ້? ບໍ່ ດຽວນະ ເອື້ອຍ ເຈົ້າອັນເປີດອັນນີ້ນະ ເປີດກ້ອງເບິ່ງ. ສິ່ງເຮົາມັນຄືເປັນເລືອດເລີຍ. ໃສ? ເອົ້າ 18 ໂລແລ້ວ. ນີ້ 18 ແລ້ວນີ້ 20 ແລ້ວ. 20 ແລ້ວ. ເປັນຫຍັງນີ້? ເປີດໃໝ່ບໍ່? ບໍ່ ຕອນທີ່ນ້ອງຕິດຢູ່ບ້ານ 5 ໂລ. ຈັກໂລ? 5 ໂລ. 5 ໂລ ຕອນຕິດຢູ່ 5 ໂລ. ເປີດໃໝ່ໃຫ້ມັນຂຶ້ນສູນ ແລ້ວກໍລົງກໍໄດ້. ສິ່ງບໍ່ຄົງທີ່ ໄປເລີຍ ໄປເລີຍລະ. ໃສ່ເລີຍ ບໍ່ໄດ້ໃສ່ນີ້ເດ້. ໂອ້ ບໍ່ເປັນຫຍັງ ມັນແຫຼະ ມັນລົງເອງມັນນະ. ໂອ້ ເພາະວ່າເຂົາຕັ້ງແບບ ເພາະວ່າເຮົາເຫັນມັນຂຶ້ນ ແບບເວລາເຮົາໃສ່ມັນຈະບໍ່ຂຶ້ນດອກ ມັນສັ່ນຕາມອັນນັ້ນຊື່ໆ. ຖ້າຈະໄດ້ສູດເອົາຕົວນັ້ນບັດນີ້. 4 ໂລ. 4 ໂລບໍ່ນີ້? 4 ໂລນະ 4 ໂລປາຍນະ 900 ມັນຈະເຂົ້າ 5 ໂລນະ. 4 ໂລ. ເຈົ້າເຂົ້າເບິ່ງຫັ້ນ ເຂົ້າເບິ່ງລາຄາ ເຂົ້າເບິ່ງຈຳນວນເງິນເບິ່ງ. ຢູ່ໃສ? ດຽວແປັບເດີ. ໂດຍ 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 ຕາມສະບາຍເດີ ເດີ. ເອົາ ພີ່ນ້ອງເອີຍ ລະບົບຂອງເພິ່ນເປັນແບບນີ້ພີ່ນ້ອງເນາະ ຕິດແບບນີ້ມັນຈະຂຶ້ນລາຄາເງິນເລີຍ ເທົ່ານີ້ໂລເປັນເງິນເທົ່າໃດ. ເຂົ້າເບິ່ງຕົວໃດກໍ? ມັນຄືອັນບໍ່ວະ? ເປັນໄງ? ເຂົ້າຕົວໃດ? ເຂົ້າຕົວໃດ? ເບິ່ງເບີບໍ່? ອັນນີ້ຄືຂໍ້ມູນ. ເບີນ້ອງ. ເບີນ້ອງບໍ່? ໃສ່ເບີນ້ອງກ່ອນກໍໄດ້. 020 ອີຫຍັງ? 922 922 720 720 17 17 ບໍ່? ໂດຍ. ແລ້ວ ແລ້ວເອື້ອຍ ຕິດເບີເຂົາແລ້ວເຮັດຈັ່ງໃດ? ໂດຍ. ນາງຫຍັງ? ນາງບອງ. ນາງບອງ. ໂດຍ. ນາງບອງ. ບອນບໍ່? ບອງ ບອງ ບອງ. ນາງບອງ. ພາສາລາວໃສ່ ບໍ່ໄດ້ ຫຼາຍບໍ່ໄດ້ ມັນບໍ່ໄດ້ເດ້. ບໍ່ມີເກັດຂາຍເນາະ ຢູ່ນີ້ນະ ມີບໍ່ບ່ອນຂາຍເກັດນະ? ເບີ 3 ນ້ອງບໍ່ມີ. ເຮັດເປັນສອງເກັດເລີຍໄດ້ບໍ່? ເຮັດເປັນສອງເກັດໄດ້ບໍ່? ເຈົ້ານີ້ແຫຼະ. ໄດ້ ໄດ້ ເຮັດສອງເກັດເລີຍ. ເຮັດເປັນ ມັນສອງເກັດມັນຊິພໍບໍ່ລະນີ້? ຮະ? ແບ່ງເຄິ່ງ ຄັນເຮັດເປັນສອງ ແບ່ງເຄິ່ງ ເຮັດເປັນສອງເກັດ ແລ້ວກະເອົາເກັດມາມັດໄວ້ນຳກັນເລີຍ. ອີຫຍັງກໍ ເອີ ເວົ້າມາ ເວົ້າໃໝ່ ບໍ່ມີຫຍັງ. ມີແຕ່ນ້ອງຈັບຖົງຢາງຫັ້ນແຫຼະ ໃຫ້ມັນໝຸນໆ ແລ້ວກະລອງໂກງເບິ່ງ. ຈັບ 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 ເອີ ມັນບໍ່ໄດ້ນະ ເອື້ອຍໃຫຍ່ ມັນບໍ່ໄດ້ ມັນບໍ່ໄດ້. ກາເຟຫຼາຍເກີນໄປ ແລະແກັດມັນນ້ອຍ. ບໍ່ໄດ້ ຕ້ອງໃສ່ແກັດເບີ 3 ນະຊັ້ນ ມີແຕ່ເຈົ້າສັ່ງນ້ຳໜັກໃຫ້ລາວແຫຼະ ເບິ່ງລາຄາໃຫ້ລາວແຫຼະ ເອົາ ແມ່ນໆ ເພີ່ມລາຄາໄດ້. ໃຫ້ເສຍແກັດມາ. ໂອເຄ ພີ່ນ້ອງ ລຽບຮ້ອຍແລ້ວ. ບິນໄດ້ແລ້ວບໍ່ ບິນ? ບິນສົ່ງໃຫ້ແດ່ເດີ. ບິນສົ່ງທາງແອັບເນາະ. ແມ່ນ. ໂອເຄ ເອື້ອຍເພິ່ນສົ່ງບິນມາທາງເບົາຕູນ ດຽວຈະສົ່ງໃຫ້ນ້ອງເດີ. ໂດຍ ແລ້ວກໍນ້ອງກໍສົ່ງຫາເພິ່ນ ເຫັນບໍ່? ໂດຍ ຈ່າຍປາຍທາງເນາະ ເອີຍ ຈ່າຍ ຕົ້ນທາງ ຈ່າຍຕົ້ນທາງ ປາຍທາງນີ້ບໍ່ໄດ້. ປາຍທາງນີ້ແປວ່າມັນ ຢ້ານວ່າມັນນັ້ນ ມັນຍາກ ຜູ້ເຈົ້າມັນຊິໄດ້ຖ້າດົນຫັ້ນນະ. ອໍ ໂດຍ ໂທຫາສູນກາງເພິ່ນກໍບໍ່ວ່າງແດ່ ກໍວ່າ. ອໍ ກໍເລີຍຈ່າຍຕົ້ນທາງ. ໂດຍ. ເທົ່າໃດລະ? ອັນຖືກຢູ່ 563,500. 563,500 ອັນນີ້ຄືຄ່າຝາກເນາະ. ໂດຍ ແມ່ນ. ໂອເຄ ປະມານຈັກມື້ຮອດໄທ? ອັນຊ້າສຸດກໍ 7 ມື້ ໄວສຸດກໍປະມານ 3 ມື້ນີ້ແຫຼະ. ປະມານ ທິດໜຶ່ງ ທິດໜຶ່ງເນາະ. ໂດຍ ແມ່ນ. ໂອເຄ ເຮົາຂໍໂອນເດີ. ໂດຍ. ຄ່າຝາກລວມ ຖ້າໄປຕີເປັນກິໂລກໍກິໂລໜຶ່ງ ໂອ້ ເກືອບວ່າກິໂລລະແສນປາຍ ເພາະວ່າເຄື່ອງກະເກືອບຮອດ 5 ໂລ ພີ່ນ້ອງເອີຍນີ້ 49 42 ນີ້ຄືກິໂລແລ້ວນີ້ ເກືອບວ່າເກືອບ 5 ກິໂລ. ຄືອັນນີ້ບໍ່ໄດ້ບໍ່? ອັນນີ້ມັນກະຊິກໍຄືຊິໄດ້ແຫຼະ. ມີແຕ່ວ່າເຮົາຊິສົ່ງສະລິບໃຫ້ເຈົ້າ ແລ້ວກະ ໂດຍ ເປັນຈະໄດ້ແລ້ວກະນະ. ໂອເຄ 563 ເນາະ. 500 ອີກນະ. ໂອ້ ລືມໃສ່ 500 ບໍ່ເປັນຫຍັງ ຊິເອົາເງິນສົດໃຫ້ 1,000 ກີບ. ເຈົ້າຄືບໍ່ໂອນເລີຍ 500 ຫັ້ນ? ໂອນອີກຫວາ? ກໍເຊີນມາໄດ້ໂອນແລ້ວ ໂອນເລີຍຊະ. ບໍ່ຖ່າຍຫວາ? ໃຫ້ເພິ່ນຖ່າຍເອົາກ່ອນ ພີ່ນ້ອງເອີຍ. ໂອນ 500 ອີກເນາະ 500 ກີບເດີ ພີ່ນ້ອງເອີຍ ບໍ່ແມ່ນ 500 ບາດ. ຕົກໃຈເນາະຊະ. ຖ່າຍບໍ່? ໂອເຄ ລຽບຮ້ອຍ ພີ່ນ້ອງ. ໂອເຄ ດຽວອາດຈະສົ່ງບິນໃຫ້ເຈົ້າ ແລ້ວກໍສົ່ງໃຫ້ທາງເພິ່ນເດີ. ໂອເຄ ເອື້ອຍ ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍໆເດີ. ເທື່ອໜ້າມາໃຊ້ບໍລິການໃໝ່. ໂດຍ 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 ກັບກ່ອນ. ໂທລະສັບ ໂທລະສັບຢູ່ພຸ້ນ. ຊິລືມໂທລະສັບເດ້ ໂທລະສັບນະ ໄປກັບມາເອົາໃໝ່. ໂດຍ ໂດຍ ຂອບໃຈເດີ. ໂດຍ ໄປ ໄປ ໂອເຄ ໄປ ພີ່ນ້ອງເອີຍ ຈະໄປໃສຕໍ່ບັດນີ້? ບໍ່ເອົາບໍ່ ອັນນັ້ນ? ໄປເອົາເງິນບໍ່? ໂອ້ ໄປ ໄປເອົາເງິນ. ແຕ່ວ່າບອກຜູ້ໃຫຍ່ເພິ່ນວ່າ ປະມານ 3-4 ມື້ນີ້ແຫຼະ ເຄື່ອງຮອດເດີ ແມ່ນບໍ່? ໂດຍ ໂດຍ. ໄປພີ່ນ້ອງ ໄປເອົາເງິນ ຄືເງິນຂອງນ້ອງບອງເພິ່ນ ທີ່ຜູ້ໃຫຍ່ເພິ່ນຝາກມາ ສົມທົບຊື້ ສົມທົບເຮັດຫ້ອງນ້ຳນ້ອງ ໂດຍ ລອຍ. ໄປ ໄປພໍ້ກັນຢູ່ຮ້ານພຸ້ນເລີຍພີ່ນ້ອງເອີຍ ໄປ. ໂອເຄພີ່ນ້ອງເນາະ ຕອນນີ້ກະນ້ອງບອງກັບບ່າວຕູນມາທີ່ຮ້ານພີ່ນ້ອງເອີຍ ຮ້ານຂາຍຄຳ ຫຼືວ່າຮ້ານແລກເງິນທີ່ທີມງານເຮົາມາແລກປະຈຳນີ້ແຫຼະພີ່ນ້ອງເອີຍ. ພຸ້ນ ບາງເສົາຊ້ຳນ້ອງບອງ ທີ່ບ່າວຕູນນັ່ງຢູ່ນີ້ກໍເພາະວ່າທາງຮ້ານເພິ່ນບໍ່ອະນຸຍາດໃຫ້ຖ່າຍເຂົ້າໃກ້ພີ່ນ້ອງເນາະ. ຖ່າຍແຕ່ຢູ່ນອກຈັ່ງຊີ້ໄດ້ຢູ່ ແຕ່ວ່າຄັນເຂົ້າໃກ້ບໍ່ໄດ້. ກໍເປັນສິດຂອງເພິ່ນພີ່ນ້ອງເອີຍ. ໂອເຄ ດຽວລໍຖ້າທາງນ້ອງບອງເພິ່ນເອົາເງິນເອົາຄຳກ່ອນ ແລ້ວກ່ອນພີ່ນ້ອງເນາະ ກໍເລີຍຈັ່ງວ່າກັນໃໝ່. ນ້ອງບອງເພິ່ນທັກທາຍສະບາຍດີແລ້ວ. ບໍ່ຢາກແຈ້ງປານໃດພີ່ນ້ອງ ເພາະວ່າບ່າວຕູນຢູ່ນອກແລ້ວມັນສະທ້ອນແສງພີ່ນ້ອງເອີຍ. ຖ້າຖ່າຍຢູ່ໃນກໍຈະໄດ້ຖ່າຍໃກ້ໆ. ຊຶ່ງຕອນນັ້ນນີ້ທີມງານເຮົາເຄີຍຖ່າຍຢູ່ ແລ້ວກະທາງເຈົ້າຂອງຮ້ານເພິ່ນບໍ່ຢາກໃຫ້ຖ່າຍປານໃດ ກໍເລີຍມື້ນີ້ບໍ່ໄດ້ຖ່າຍ. ບໍ່ຮູ້ວ່າພໍ່ໃຫຍ່ເພິ່ນໂອນມາຈັກພັນຈັກຮ້ອຍ ທາງນ້ອງບອງເພິ່ນ ແລ້ວເປັນເງິນແບບໃດ ບ່າວຕູນກໍຟັງຢູ່ເພິ່ນເວົ້າ ເງິນສົມທົບນີ້ແຫຼະ ສົມທົບເຮັດຫ້ອງນ້ຳ. ດຽວນ້ອງເພິ່ນມາຊິຖາມລາຍລະອຽດຕື່ມ ເປັນເງິນແບບໃດແດ່. ໄວວ່າ ມາແລ້ວ. ຖືກບໍ່? ເທົ່າໃດ? ເທົ່າໃດ? ຄືບໍ່ນັບຢູ່ເທິງເລີຍ? ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ 865,000. ຖືກແລ້ວ. ໂອເຄ ພີ່ນ້ອງ. ເງິນນີ້ນີ້ ເປັນເງິນແນວໃດແດ່ ເງິນນີ້? ເງິນນີ້ບໍ? ໂດຍ. ບໍ່ໄດ້ຍິນປານໃດ. ຈັບເລີຍ. ເງິນນີ້ເປັນເງິນແນວໃດແດ່ ເງິນນີ້? ລວມທັງໝົດແມ່ນ 1,300 ເປັນ ບໍ່ ເປັນເງິນແບບໃດ? ແນວໃດ? ເພິ່ນໃຫ້ເຮັດຫຍັງເງິນນີ້? ອໍ ເພິ່ນໃຫ້ສົມທົບການເຮັດຫ້ອງນ້ຳນ້ອງລອຍ 1,000 ບາດ ແລ້ວກະຍັງເຫຼືອ 300 ເພິ່ນໃຫ້ນ້ອງເພື່ອໄດ້ຕື່ມນ້ຳມູກນ້ຳມັນ. ອໍ ເພິ່ນໂອນມາ 1,300. ໂດຍ. 1,000 ໃຫ້ສົມທົບເຮັດຫ້ອງນ້ຳ. ໂດຍ. ອີກ 300 ແມ່ນເອົາໃຫ້ນ້ອງ ໃຫ້ຕື່ມນ້ຳມູກນ້ຳມັນ ແມ່ນບໍ່? ໂດຍ. ໂອເຄ ຄັນຊັ້ນໄປ ລຽບຮ້ອຍ. ໂດຍ. ກໍໄປ ເດີນທາງ ເດີນທາງໄປຫານ້ອງລອຍ. ໂດຍ. ໂອເຄ ໄປ ໄປເດີນທາງຕໍ່ພີ່ນ້ອງເອີຍ ຈະໄດ້ເດີນທາງໄປບ້ານນ້ອງລອຍ ບໍ່ຮູ້ວ່າຊິມືດຊິຄ່ຳ. ຈອດຢູ່ປ້ຳເດີ ຕື່ມນ້ຳມັນ. ໄປຕື່ມນ້ຳມັນບໍ່? ໂດຍ. ອໍ ເງິນທີ່ເພິ່ນໃຫ້ຕື່ມນ້ຳມັນຫັ້ນບໍ່? ໂດຍ. ໄດ້ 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 ໂອເຄ ໄປຊັ້ນ. ກິນບໍ່ນີ້ນະ? ເພິ່ນຖ້າ ເພິ່ນຢືນຖ້າດົນລະ. ແຕ່ວ່າເຮົານີ້ຊື້ທຸກມື້ລະຊື້ ຊື້ຊ່ອຍໃຫ້ລວຍທຸກມື້ ລວຍຂຶ້ນ. ຂອບໃຈເຖິງຜູ້ຝາກເງິນໃຫ້ ແລ້ວກໍຂອບໃຈຜູ້ຊື້ຊ່ອຍ. ຈັກເຮົາແລະລວຍ ຈັກເຈົ້າແລະ. ເຈົ້າກໍລວຍຄືກັນນະ ຂອບຄຸນກັນ. ເອົາອີຫຍັງ ຄືຊິເອົາອີຫຍັງ? ຊິກິນຫຍັງນ້ອງບອງ? ໝາກມ່ວງ. ຮະ? ໝາກມ່ວງ. ໝາກມ່ວງກໍເອົາ. ມີບໍ່? ເອົາເງິນນີ້ກໍໄດ້. ບໍ່ ອ້າຍກໍມີຢູ່. ຖົງ 10,000 ບໍ່? ໂອເຄ ເອົາ ໄປຈ່າຍຄືກັນນັ້ນແຫຼະ. ໄດ້ຈ້ະ. ໂອເຄ ໄປ. ໄດ້ເລີຍ ໄດ້ລະເຮືອນເລີຍນະ. ມື້ນີ້ພໍມັນມາ ຂ້ອຍບອກເລີຍ ເພາະວ່າເຈົ້າພະແນກມີໝູ່ຊ່ວຍເຫຼືອເຈົ້າ. ໂອເຄ ໄປເດີນທາງພີ່ນ້ອງເອີຍ. ຕື່ມເທົ່າໃດ? ໃຫ້ຕື່ມເທົ່າໃດ? ເຕັມຖັງກໍໄດ້. ໂອ້ ເຕັມຖັງ 50,000 ກໍພໍ. ເອົາ 50,000 ເດີ 50,000. ມາ. ຂອບໃຈເດີ. ເຄ ເອົາ ຖືກ່ອນ ຊິຍູ້ໄປພຸ້ນກ່ອນ ແລ້ວຈົບຄລິບ. ຮຶບ ມັນຍືດມັນຍາວພີ່ນ້ອງເອີຍ. ໂອເຄ ເອົາ ມາ ບາດນີ້ ຂອບອົກຂອບໃຈພໍ່ໃຫຍ່ຜູ້ທີ່ຝາກເງິນມາ. ປົດໝວກກ່ອນ. ໂອເຄ. ໂດຍ ໂອເຄ ແລ້ວກະຊິຂໍອະນຸຍາດຈົບຄລິບກ່ອນເດີ. ແລ້ວກະ ກ່ອນອື່ນໝົດກໍຂໍຂອບອົກຂອບໃຈຜູ້ໃຫຍ່ທີ່ຝາກເງິນມາໃຫ້ ແລ້ວກະເພື່ອໄດ້ຕື່ມນ້ຳມູກນ້ຳມັນ ແລ້ວກະສົມທົບການເຮັດຫ້ອງນ້ຳໃຫ້ນ້ອງລອຍເພິ່ນ. ກ່ອນອື່ນໝົດກໍຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ພ້ອມຄອບຄົວ ແລ້ວກໍພ້ອມລູກພ້ອມຫຼານເດີ ສາທຸ. ໂດຍ ມື້ນີ້ໄດ້ເຮັດຫຍັງແດ່ມື້ນີ້ ສຳລັບຄລິບນີ້? ຝາກາເຟ. ຝາກາເຟ. ໂດຍ. ແລ້ວກະ ກະເອົາເງິນ. ເວລາເທື່ອໜ້າ ເວລານ້ອງຊິຈົບຄລິບ ນ້ອງກໍລວມເລີຍເດີ ວ່າໃນຄລິບເພິ່ນທີ່ຜ່ານມາ ທີ່ຄລິບທີ່ເຮົາຖ່າຍນີ້ ເຮົາຖ່າຍກ່ຽວກັບຫຍັງແດ່. ຄືຈັ່ງຊີ້ ເຮົາໄປຝາກກາເຟໃຫ້ຜູ້ໃຫຍ່ ແລ້ວເຮົາໄປເອົາເງິນ ນ້ອງກໍຈົບປະມານວ່າ ຄລິບນີ້ປະມານນີ້ ປະມານນີ້ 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 ແລ້ວກະຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຮັບຊົມຄລິບ ປະມານນີ້ ປະມານນີ້. ເອົາ ກໍບໍ່ວ່າກັນ ສ່ຳນີ້ຖືວ່າໂອເຄແລ້ວ. ໄປເດີນທາງພີ່ນ້ອງເອີຍ. ໂດຍ. ກະສຳລັບມື້ນີ້ກະບ່າວຕູນກັບນ້ອງບອງກະມີແຕ່ວ່າສືບຕໍ່ພາລະກິດຕົວມື້ວານນີ້. ວານນີ້ນີ້ແມ່ນມາຝາກເຄື່ອງແຕ່ບໍ່ສຳເລັດພີ່ນ້ອງ ແຕ່ວ່າມື້ນີ້ສຳເລັດ. ດຽວຈັກໜ້ອຍບ່າວຕູນຊິສົ່ງບິນໃຫ້ນ້ອງບອງ ໃຫ້ນ້ອງບອງສົ່ງທາງຜູ້ໃຫຍ່ເພິ່ນ. ໂດຍ. ແລ້ວກະຄືໄດ້ວ່າໄດ້ຍິນນ້ອງບອງວ່າ ທາງຜູ້ໃຫຍ່ເພິ່ນວ່າຊິຈ່າຍທາງພຸ້ນເລີຍບໍ່? ຫືມ? ຄ່າຝາກ. ໂດຍ. ຄ່າຝາກເພິ່ນຊິຈ່າຍທາງພຸ້ນເນາະ? ໂດຍ. ແຕ່ວ່າທາງອັນນີ້ເພິ່ນໃຫ້ຈ່າຍຕົ້ນທາງເລີຍ ບໍ່ມີປາຍທາງວ່າຊັ້ນຊະ. ເພິ່ນໃຫ້ຈ່າຍຕົ້ນທາງເລີຍ ກໍເລີຍ ບ່າວຕູນກັບນ້ອງບອງກໍເລີຍໄດ້ຈ່າຍຕົ້ນທາງ ກໍປະມານຢູ່ 563,000 ເກືອບພັນນີ້ແຫຼະ ເກືອບພັນບາດ ປະມານນັ້ນພີ່ນ້ອງເອີຍ. ໂອເຄພີ່ນ້ອງ ກະສຳລັບຄລິບນີ້ກະຊິຈົບຢູ່ບ່ອນນີ້ເລີຍພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີເດີ. ໄປພີ່ນ້ອງ ໄປເຈີກັນພຸ້ນແຫຼະ ທາງບ້ານນ້ອງລອຍບໍ່ ຫຼືວ່າບ້ານນ້ອງນ້ອຍນ້ອງໃໝ່.